ເຂົາ. ດິນກໍດິນເຂົາເລີຍ. ດິນກໍດິນເຂົາອີກ. ໄດ້ເພິ່ນນີ້ລະ ເຂົ້າຈະກິນກໍບໍ່ມີ. ໄດ້ຢູ່ໄປສາມມື້ ແລ້ວກໍໄປຖ້າຈຶ່ງໂບງ ໄປແທ້ມາ ແລ້ວກໍຊື້ມືກະລ່ອງ ສອງກະລ່ອງມາໂຮມໄວ້ ກັນມີໂຮມໄວ້ກໍຂາດອີ່ຫຼີ. ມື້ຂ້ອຍໄດ້ມັນເງິນ 2000 ເຂົ້າອັນຍາພາເຮົາວັດລູກທານໃຫ້. ເຄື່ອງນຸ່ງກໍໄດ້ບ້ານເຂົາເຈົ້າເຮີ. ໂດຍ ມີເງິນ 2000 ກີບຕອນວ່າຊິຄອດຜູ້ນີ້ນະ? ໂດຍ. ແລ້ວບໍ່ໄດ້ໄປຫາໝໍ? ມີກະ. ເອົາ ມືດຄຶ້ມຟ້າຄຶ້ມຝົນມາແລ້ວເດີ ບາດນີ້ພີ່ນ້ອງເອີຍເນາະ ຝົນຊິຕົກອີກແລ້ວ. ຈັ່ງໃດ ຝົນຊິບໍ່ຕົກຄຳຫົວບໍ່ມື້ນີ້ເນາະ? ເອົາ ມື້ນີ້ກໍມາຢູ່ອີກໝູ່ບ້ານໜຶ່ງພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍເປັນໝູ່ບ້ານອີ່ຫຍັງ ບ້ານເຟືອງພີ່ນ້ອງເອີຍເນາະ ຢູ່ເມືອງເຊໂປນນີ້ແຫຼະ ຕິດໆແຖວຊາຍແດນພີ່ນ້ອງເອີຍເນາະ. ບໍ່ຮູ້ວ່າຂຶ້ນເມືອງເຊໂປນຫຼືບໍ່ເນາະ ໜ້າຈະບໍ່ແມ່ນເມືອງເຊໂປນນະ ມາຮອດພີ້ນະພີ່ນ້ອງເອີຍເນາະ. ຈັກແມ່ນເມືອງຫຍັງ. ເອົາ ກໍພໍດີວ່າບ່າວບຸນເຂົ້າໄປຫັ້ນນະ ມີຄົນແນະນຳມາອີກເທື່ອໜຶ່ງພີ່ນ້ອງເອີຍເນາະ ແນະນຳມາວ່າມີຢູ່ຄອບຄົວໜຶ່ງພີ່ນ້ອງເອີຍເນາະ ຊຶ່ງລຳບາກອີ່ຫຼີເນາະ. ລູກກໍນ້ອຍໆ ແລ້ວກະຖ້າມື້ໃດບໍ່ໄປກໍແມ່ນຫາຢູ່ຫາກິນນີ້ບໍ່ມີກິນພີ່ນ້ອງເອີຍເນາະ. ມາເຫັນສະພາບເຮືອນຊານແລ້ວກະ ໂອ້ ພີ່ນ້ອງເອີຍ ຖືວ່າໜັກໜ່ວງຢູ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກະນີ້ແຫຼະພີ່ນ້ອງເອີຍ ມາເບິ່ງເຂດໃໝ່ເນາະ ທີ່ຊາວບ້ານເພິ່ນແນະນຳມາເນາະ. ກະບໍ່ຮູ້ວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ ບໍ່ຮູ້ວ່າລາວຢູ່ກັນຈັກຄົນ ຢູ່ກັນຈັ່ງໃດ ແລະ ເຮືອນຊານນີ້ລາວຢູ່ກັນຮອດຈັກປີແລ້ວພີ່ນ້ອງເອີຍເນາະ. ກະນັ້ນແຫຼະ ຄືຊິແມ່ນຜູ້ນັ່ງນັ້ນແຫຼະພີ່ນ້ອງເອີຍເນາະ. ໄປ ຖ້າຈັ່ງໃດກະໄປເບິ່ງນຳກັນພີ່ນ້ອງເນາະ. ໂອ້ ເຈັບດີແຂ້ງພີ່ນ້ອງເອີຍ ເອັນຕຶງເນາະ. ເດີ ຊິແມ່ນເດ້ເນາະ ຝົນຕົກມານີ້ ບຳໆແລ້ວນີ້ ຕາໂຕເນາະ ຖືວ່າໜັກໜ່ວງເດ້ນີ້. ໂອ້ ໂດຍ ສະບາຍດີເດີ ເດີ. ໂອ້ ເນາະ ເຮືອນເຈົ້າວ່າຕິ? ເຮືອນຂ້ອຍ ແຕ່ວ່າດິນເພິ່ນ. ເຮືອນເຈົ້າແຕ່ດິນເພິ່ນ. ໂດຍ ຂໍອະນຸຍາດເດີ ເດີ ໜີບໄມ້ໃຫ້ເດີ. ໂດຍ. ດິນເພິ່ນ. ໂດຍ. ຂ້ອຍຢູ່ນຳເຂົາເຈົ້າ 12 ປີແລ້ວ. 12 ປີໄດ້ຢູ່ຫຼັງນີ້. ໂດຍ. ຢູ່ກັນຈັກຄົນນີ້ນະ ອັນຫຼັງນີ້ນະ? ສາມຄົນ. ສາມຄົນ. ສາມຄົນ ສາມ ສີ່ ທັງຜູ້ນ້ອຍນີ້. ອໍ ລູກສອງບໍ່? ລູກສາມ ແລ້ວຜູ້ໜຶ່ງລະຢູ່ນຳຍ່າ. ອໍ ເພາະວ່າເຮົາມາຫັ້ນເດີ ອັນມີເພິ່ນແນະນຳມາຫັ້ນນະ. ໂດຍ ວ່າທາງເຈົ້ານີ້ລຳບາກສຸດວ່າໃນໝູ່ບ້ານນີ້. ໂດຍ. ເນາະ ຄືວ່າບໍ່ໄດ້ໄປຫາເຮັດວຽກເຮັດງານ ກໍຄືວ່າບໍ່ມີເງິນຊື້ເຂົ້າຊື້ນ້ຳກິນວ່າ. ໂດຍ ຍາກລູກ. ຍາກລູກ. ໄດ້ດີກໍໄດ້ເງິນ 2000 ກີບ ບໍ່ກ້າໄປໂຮງໝໍ. ຮະ? ເງິນຍັງເຫຼືອ 2000 ກີບ. ໄດ້ເພິ່ນນີ້ຖາມແລ້ວແມ່ເຖົ້ານີ້. ມີເງິນ 2000 ກີບ. ໂດຍ. ບໍ່ກ້າໄປຫາຮອດໝໍ. ໂດຍ ຖາມເພິ່ນນະກໍໄດ້ ໄດ້ເພິ່ນຜູ້ຍ່າ ໄດ້ເຫີນເພິ່ນ ຢູ່ກໍຢູ່ດິນເຂົາເຈົ້າ ເວີນເຂົາເຈົ້າຕັ້ງໃຫ້ ນຳກໍນຳເຂົາ ໄປກໍຂອງເຂົາ. ດິນກໍດິນເຂົາເລີຍ. ດິນກໍດິນເຂົາອີກ. ໄດ້ເພິ່ນນີ້ລະ ເຂົ້າຈະກິນກໍບໍ່ມີ. ໄດ້ຢູ່ໄປສາມມື້ ແລ້ວກໍໄປຖ້າຈຶ່ງໂບງ. ຢູ່ໄປສາມມື້. ໂດຍ ບໍ່ມີເຂົ້າມາ. ມີເຂົ້າມາ. ບໍ່ເຊື່ອກໍຖາມໂລດ ຄົນອາບ້ານ. ທຸກ ບໍ່ມີເງິນຈັກກີບ ພໍ່ກໍໄປຫາແທ້ຫາບໍ່ ພໍຈຸບແຕ່ເຂົ້າກິນ ບໍ່ມີດິນ ບໍ່ມີໂຊນ ບໍ່ມີຫຍັງຈັກຢ່າງ. ມີແຕ່ດິນນັ້ນ ນ້ອງນັ້ນຕັ້ງຢູ່ຊື່ໆ. ຂໍຢູ່ຊື່ໆ ເນາະ. ໂດຍ. ແຕ່ວ່າເຈົ້ານີ້ເປັນຄົນບ້ານນີ້ເລີຍບໍ່? ບໍ່ ຂ້ອຍຄົນເມືອງນອງ ມາພໍ່ຢູ່ບ້ານເຜິ້ງ. ໂອ້ ເຈົ້າເປັນຄົນເມືອງນອງພຸ້ນ. ໂດຍ. ອໍ ໂດຍ ໂດຍ. ແລ້ວມື້ນີ້ຜົວເຈົ້າໄປໃສຈ້ະມື້ນີ້? ໄປແບກເຄື່ອງກຳມະກອນ ກໍມີໄປເຮັດ ກໍໄມ່ໄດ້ເຂົ້າກິນ ບ່າວເອີຍ. ຕ້ອງໄປທຸກມື້ບໍ່? ໂດຍ. ເທື່ອໝູ່ເກັບນັ້ນເກັບນີ້ກໍບໍ່ມີໄດ້ເງິນໃຫ້ເຂົາ. ກໍໄປແທ້ເອົາ. ໂດຍ ກໍຕາມຄົນແນະນຳມາກໍເວົ້າຄືລາວເວົ້າແຫຼະພີ່ນ້ອງເອີຍເນາະ. ເຫີນນີ້ດິນໝູ່ກໍຈັກມື້ໃດໝູ່ຊິບອກແນວນີ້ກໍບໍ່ຮູ້. ມັນມີແມ່ນດິນເຮົາເອງ. ໂດຍ ໂດຍ ໃສຈະພາເຮົາຂຶ້ນໄປເບິ່ງແດ່ເດີ ອັນທາງສະພາບທາງເທິງນະເປັນແນວໃດນະ. ເບິ່ງພີ່ນ້ອງ ເບິ່ງລາວກ່ອນ. ຂີ້ຄ້ານ ຫົກອີ່ຫຼີໄດ໋ ມີເປັນຕາຂຶ້ນ ໂດຍ ຄືບໍ່ ຫາບ່ອນຢູ່ກໍບໍ່ໄດ້ ເຄື່ອງນຸ່ງກໍໝູ່ທານເຂົາເຈົ້າມາເຮີ ໄດ້ລູກຜູ້ນີ້ແລ້ວກໍນັ້ນ. ໂດຍ ໂດຍ ໄປແທ້ມາແລ້ວກໍຊື້ມືກະລ່ອງ ສອງກະລ່ອງມາໂຫມໄວ້ ຄັນມີໂຫມໄວ້ກໍຂາດອີ່ຫຼີ ມືຂ້ອຍໄດ້ມັນໃນເງິນ 2000 ເຂົ້າອັນຍາພາເຮົາວັດລູກທານໃຫ້. ເຄື່ອງນຸ່ງກໍໄທບ້ານເຂົາເຈົ້າເຮີ. ໂດຍ ມີເງິນ 2000 ກີບຕອນວ່າຊິຄອດຜູ້ນີ້ນະ. ໂດຍ. ແລ້ວບໍ່ໄດ້ໄປຫາໝໍ? ມີກະໄດ້ເອງ ຍົກເອງ ໄດ້ເອງ. ໄດ້ຢູ່ນີ້ບໍ່? ໂດຍ ນີ້ແຫຼະ. ເຂົ້າກັນແລງກັນແກງຂັນໝໍ້. ເຄື່ອງນຸ່ງກໍເຂົາທານເຮົາໝົດ ເຂົາໃຫ້ໝົດ ໄດ້ແລ້ວກໍອັນຍາພາເພິ່ນເອົາບັດນີ້ເຂົ້າໃຫ້ 10 ໂລ ລົງມາໃຫ້ກິນ ບໍ່ມີ. ອັນນີ້ແຫຼະພໍໄດ້ເປັນແບບ ແລ້ວກໍຈຸບກະລ່ອງ ຊື້ກະລ່ອງ ຈຸບໂຫຼ ຊື້ໂຫຼ. ໂດຍ. ອ້າຍນ້ອງເຮີ. ຖືວ່າໜັກສຸດເລີຍເນາະ ຕາມທີ່ລາວເລົ່າມາເນາະ. ມີເສື້ອກໍຖາມໂລດ ພໍ່ບ້ານສັດຈາ ນ້ອງເອີຍ. ໂດຍ ໂດຍ. 12 ປີແລ້ວເອີຍ ຢູ່ເຫີນບໍ່ໄດ້ເປີດຈັກຢ່າງ ນ້ຳນີ້ກໍຂອງເພິ່ນ ໄຟກໍຂອງເພິ່ນ ອອກເຫີນແຕ່ຕຳບິດຕຳບໍ່ເງິນ 3 ແສນ ຍ່າໄລ່ອອກມາຕັ້ງເຫີນ. ເອົາ ຍ່າໄລ່ອອກອີກ. ໂດຍ ໄລ່ໜີ. ເຮືອນຍ່າຢູ່ໃສ ເຮືອນຍ່າ? ພຸ້ນ ເພິ່ນຢູ່ທາງພຸ້ນ ເພິ່ນກໍທຸກຍາກ. ເພິ່ນບໍ່ຖືກກັນບໍ່ ເພິ່ນຄືໄລ່ອອກ? ຫຼາຍຄົນລະຢູ່ນຳກັນບໍ່ໄດ້ ແຕ່ມາຢູ່ພີ້ຂໍຊົນດິນເພິ່ນ. ອັນນີ້ດິນເພິ່ນນີ້ຢູ່ໄດ້ 12 ປີແລ້ວ. ໂດຍ. ເທີກໍຝົນຕົກ ບໍ່ໄດ້ເປັນຕາຢູ່ ມັນໄດ້ແຖມນີ້ ຈາກນີ້ກໍໂຫນ. ໂດຍ ໂດຍ. ເອົາແຜ່ບັດຂັງ. ກໍແມ່ນຢູ່ດອກເນາະ ເບິ່ງສະພາບ. ໝໍ້ໜຶ້ງໝໍ້ແກງກໍເຂົາເຈົ້າຊ່ອຍເຫຼືອເຂົາເຮີ ຜູ້ມາເຮີ ແບບໃຫ້ບ້ານອີດູສາດນະ ເຂົາກໍຍາພານັ້ນແຫຼະ ເຂົາເຈົ້າຫາບ້ານແບ່ງເຮີກິນ. ຄືເຈົ້າໄປອັນເຮັດວຽກນີ້ ເຈົ້າໄປເຮັດວຽກຫຍັງ ເຈົ້າພາລູກພາເຕົ້າໄປ? ໄປຫາໄຮ່ເຂົາຈ້າງມື້ແຫຼະ ເຂົາຈ້າງ ພໍໄດ້ຈຸບເຂົ້າກໍເອົາເຂົ້າ ເຂົາເຮີເຂົ້າ ເຂົາຈຸບ ເຂົາບໍ່ໄດ້ເງິນກໍຂໍເງິນນຳເຂົາ ປະລູກກາງໄຮ່. ປະໄວ້ໃນກາງໄຮ່ເລີຍ? ເອີ. ອໍ ບໍ່ມີໃຜເອົາໃຫ້ເລີຍບໍ່? ແນ່ ອ້າຍກໍຍັງນ້ອຍ 12 ປີ ມີກຸ້ມເຮີປະເຮີເອົາ ມື້ໜຶ່ງບັດພາລົງນ້ຳເຊເບົາ ຢູ່ຫຼິ້ນຢູ່ກາງວັງ. ໂດຍ ໂດຍ. ຜ້າຫົ່ມຜ້າຫອງກໍເຂົານັ້ນແຫຼະ ທານໄດ້ໃຜບ້ານຊ່ອຍ ເງິນຄຳກໍມື້ໄດ້ລູກນະ 2000 ກີບ ບໍ່ໄດ້ເງິນ ແຫ່ມີອອກໄດ້ເປັນ 2 ຊົ່ວໂມງ ເຂົາວ່າເຮີຕັດແຫ່ ຂ້ອຍມີກ້າ 3 ແສນ 5 ບໍ່ໄດ້ເງິນຈັກກີບ ມີກ້າຕິດໜີ້ ແລ້ວກໍມີກ້າໄປຢືມເພິ່ນ. ໂດຍ ເນາະ ຄືແບບໜັກສຸດຢູ່ແຫຼະພີ່ນ້ອງເອີຍເນາະ ທຸກຢ່າງ ຄືຕອນຊິຄອດລູກໃໝ່ໆນີ້ ມີເງິນຕິດໂຕ 2000 ກີບ. 2000 ກີບ ໂດຍ ແລະເຂົ້າຢາມາກໍບໍ່ມີ ແຕ່ໄດ້ອັນຍາພາເອົາເຂົ້າລົງມາໃຫ້ 10 ໂລມາກິນ ແລະຢູ່ໄພສາມມື້. ຢູ່ໄພສາມມື້ ແລ້ວກໍ ໂດຍ ໄປຮັບຈ້າງຖາກ ໄປຮັບຈ້າງຖາກຢາງໂບງ ໄດ້ເງິນ 40 ພັນ ມາຊື້ເຂົ້າກະລ່ອງກິນ. ໂດຍ ໂດຍ ເງິນ 40 ພັນກີບ ຮອດມື້ເນາະ ມື້ໜຶ່ງບໍ່ເຮົາໄປເຮັດນີ້? ເຮັດນຳມືດມື້ມັນມີໄດ້ ອັນນັ້ນລະເບົາມີໄຫວ ຍາລູກໂຕເພິ່ນອອກແຕ່ໄຜເມີແດ່ ຢ້ານ ຄືເຂົາເວົ້າວ່າ ມັນຫຼອກມັນລູກນີ້ ຍໍມີແພ້. ໂດຍ ຈັກປີລະເອື້ອຍນະ? 33 ປີແລ້ວນະ. 33 ປີ. ໂດຍ ເກີດປີ 91. ກໍຊິປີສ່ຳກັນກັບບ່າວບຸນພີ່ນ້ອງເນາະ ເປັນ 33. ເອີຍນີ້ທຸກທີ່ສຸດ ບໍ່ໄດ້ເລີຈັກຢ່າງ. ໄປຫາຮັບຈ້າງເອົາລູກຕຸ້ມໄຕ້ໄປນຳ? ເອົາໄປນຳ ມີແຕ່ຜູ້ເອົາ ເອົາລົງໄປ ເພິ່ນຢ້ານອັນປະຕາມທາງ ເພິ່ນຢ້ານລົດຕຳ ອ້າຍກໍຍັງນ້ອຍ. ໂດຍ ອັນນີ້ແຫຼະ ສະຖານທີ່ຢູ່ກໍແຄບໆເນາະ. ໂດຍ. ນອນ ເຈົ້ານອນໝ່ອງນີ້ບໍ່ນີ້ນະ? ລູກຊາຍຜູ້ອາຍຸ 12 ປີນັ້ນໄປຫາຂອງກະປອມມາ ພໍໄດ້ໃຫ້ທິບ ໄດ້ໃຫ້ໂຕໜຶ່ງ 2000 3000 ພໍໄດ້ຊື້ເຂົ້າຕົ້ມເຂົ້າໜົມ ຊື້ໄຂ່ມາກິນ. ອໍ ຂອງກະປອມຂາຍບໍ່? ໂດຍ. ອໍ ຕອນນີ້ລະເພິ່ນໄປຫາຂອງກະປອມບໍ່? ໂດຍ ພໍໄດ້ເງິນຊື້ເຂົ້າກິນນັ້ນແຫຼະ ຄອຍຍາລູກ ໄປບໍ່ໄດ້. ບາງເທື່ອກໍໄດ້ຜູ້ແທນ ແລ້ວກໍໄປ ໄປແລ້ວກໍໄປມື້ໜຶ່ງມື້ສອງໄດ້ຢູ່ ບາງເທື່ອກໍຖືລູກໄປນຳ ບາງເທື່ອຜູ້ເຮີໄປສະໄປ ຜູ້ມີເຮີໄປ ເທື່ອເຂົາມີເຮີໄປ. ຍາລູກນ້ອຍ ເຮັດວຽກ ໂດຍ ມີສົມບູນ ຄືເຂົາເຈົ້າເວົ້າຖືກຕ້ອງ. ໂດຍ ເຮົາເຮັດວຽກມີຄືເຮົາຍາລູກ. ບາງເທື່ອກະເຂົາໄດ້ຫອຍໄດ້ເປີກະໄປຂໍແທຫາຍໃຫ້ເຂົາ ເຂົາເອົາ 10 20 ພັນ ພໍໄດ້ຊື້ເຂົ້າຕົ້ມ ຊື້ເຂົ້າມາໃຫ້ລູກກິນ. ລູກເຈົ້າໄດ້ຈັກປີແລ້ວ? ປີ 4 ເດືອນ. ປີ 4 ເດືອນ. ຍາກຜູ້ນີ້ນະເນາະ ທີ່ວ່າ ໂດຍ ໄປຫາເຮັດວຽກເຮັດງານຕອນນີ້ນະ. ແຕ່ວ່າຜູ້ອັນຍັງບໍ່ທັນໄດ້ຜູ້ນີ້ນັ້ນ ຖືວ່າໄຄແດ່ບໍ່ຕອນນັ້ນນະ? ກະບໍ່ ກະບໍ່ໄດ້ໄຄ ພໍຈັບຊື້ເຂົ້າ ພໍໄດ້ອັນໄປແທມາເຊື້ອເຂົ້າ ແທມາເຊື້ອເຂົ້າ ເຮົາໄມ່ໄດ້ໄຮ່ໄມ່ໄດ້ນາ ບ່າວເອີຍ. ໂອ້ ໄຮ່ນາເຈົ້າກໍບໍ່ໄດ້ມີ? ໄມ່ໄດ້ ດິນດອນກໍໄມ່ໄດ້ ດິນໄຮ່ດິນນາກໍໄມ່ໄດ້ ດິນຢູ່ໆກໍຍັງໄມ່ໄດ້ປັນຍາຫຍັງ ດິນເພິ່ນນີ້ຍັງໄມ່ຮູ້ຈັກ. ໂດຍ ຄັນເພິ່ນບອກມື້ເລີໄປມື້ນັ້ນ ຈັກຊິຫາຢູ່ຫາເລີໄປກໍແຮງ. ໂດຍ ອາໄສຢູ່ເພິ່ນຊື່. ໂດຍ ດິນດອນຕອນຫຍ້າ ແລ້ວກະ ຢູ່ດິນລຸງດິນປ້າ ອ້າຍຜົວ. ຢູ່ດິນລຸງດິນປ້າ. ໂດຍ ອ້າຍຜົວ. ໂດຍ ອ້າຍຜົວຂອງພໍ່ນັ້ນ ລູກຂ້ອຍຜູ້ໜຶ່ງ ບໍ່ໄດ້ອັນ 4,000 ດອນ ມາພີ້ແມ່ຈະບອກ. ໃຊ່ ໃນຜູ້ໜຶ່ງນະ ເພິ່ນຢູ່ນຳທ້າຍໝູ່ແມ່ນບໍ່? ໂດຍ ໄປຫາຂອງກະປອມ ພໍໄດ້ເງິນ ກໍໄດ້ມາແລ້ວກະເຊ ເຂົາເກັບນັ້ນເກັບນີ້. ເຂົ້າໂຮງຮຽນຢູ່ບໍ່? ໄມ່ໄດ້ເຂົ້າ ໄມ່ໄດ້ເງິນ ໄມ່ໄດ້ລົດ. ໂອ້ ບໍ່ໄດ້ເຂົ້າເລີຍ? ໂດຍ ເຂົ້າແຕ່ຫ້ອງ ປ.5 ຫາບ້ານນີ້ແຫຼະ ກະໄມ່ໄດ້ລົດໄປຫ້ວຍຊານ. ຕອນຕ້ອງໄປຮຽນຕໍ່ໄກອີກ. ໂດຍ ຮຽນຮອດຫ້ອງ ປ.5 ອ່ານໄດ້ຂຽນອອກ ກໍຖືວ່າອອກເລີຍເນາະ. ໂດຍ ໄມ່ໄດ້ລົດຈັກ. ໂດຍ ໂດຍ ອັນ ບັດນີ້ທາງຜົວເຈົ້າໄປຮັບຈ້າງ ເພິ່ນໃຫ້ຄ່າແຮງແນວໃດ? ນະ ອິນຕາມ ຄັນແບະໄດ້ຫຼາຍກໍໄດ້ 30-40 ມັນຫຼາຍຄົນ. ໂອ້ ມື້ໜຶ່ງນີ້ໄດ້ເງິນບໍ່ຮອດແສນ? ໂດຍ ບາງເທື່ອກໍບໍ່ຮອດ ບາງເທື່ອກໍໄປເຝົ້າຊື່ໆ ບໍ່ ເຄື່ອງເຂົາໄມ່ອອກ ແລ້ວກໍໄມ່ໄດ້ຈັກກີບ ມາຊື່ໆ. ກຳມະກອນແບກຫຍັງເກາະ? ແບກນ້ຳຕານ. ແບກນ້ຳຕານ. ແຕ່ຕ້ອງໄປທຸກມື້ບໍ່? ເນຍ ຄັນໄມ່ໄປເຂົາກໍເອົາຄູ່ມື້ ເຈົ້າກໍໄມ່ໄດ້ອັນນັ້ນ ໄມ່ໄດ້ເຮັດໜຶ່ງ. ໂດຍ ໂດຍ ຄຳວ່າບໍ່ໄປເພິ່ນເອົາຜູ້ໃໝ່ເລີຍ? ເອົາຜູ້ໃໝ່ ແລ້ວກໍເຈົ້າກໍໄມ່ໄດ້ເຮັດວຽກໜຶ່ງ. ຄັນມື້ໃດກໍໄດ້ອອກເສື້ອໄດ້ 40-50 ມາຊື້ເຂົ້າກະລອງກິນ ຄັນມື້ເລີເຄື່ອງເຂົາໄມ່ອອກ ແລ້ວກໍນັ່ງເຈົ້າຢູ່. ເນາະ ເວົ້າແລ້ວກໍໜັກໜ່ວງ ແລ້ວກໍຕາຍຕົນແລ້ວຢູ່ເດ້ພີ່ນ້ອງເນາະ. ສະພາບຢູ່ດິນດອນຕອນຫຍ້າກໍແມ່ນຂອງເພິ່ນເບິດເລີຍເນາະ ຟືນໄຟ ນ້ຳ ເນາະ ຂອງເພິ່ນໝົດ. ແຕ່ວ່າ ໄມ້ເຮືອນໄມ້ຊານນີ້ກໍຂອງເພິ່ນໝົດ. ແຕ່ໜັກສຸດນີ້ຄືເລື່ອງອາຫານການ ພວກເຂົ້ານ້ຳນະເນາະ. ໂດຍ ທີ່ວ່າເຮົາຕ້ອງຫາທຸກມື້ເນາະ. ໂດຍ ມີແຕ່ຫາທຸກມື້ກໍໄມ່ໄດ້ກິນອີ່ຫຼີ. ເຄີຍອົດຢູ່ບໍ່? ອົດແລ້ວ ມື້ໃດອັນສີວິໄລ ຈົນອັນຍາພາເຂົ້າລົງໄຫ້ ຈົນໄດ້ອັນແບບເອົາເຂົ້າໃນວັດມາໃຫ້. ໂດຍ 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 ຖ້າວ່າໄດ້ໄປເອົາເຂົ້າໃນວັດມານີ້ກໍຖືວ່າໜັກໜ່ວງເລີຍເດ້ເນາະ. ເພິ່ນເອົາເຂົ້າສານບໍ່ໃຫ້? ໂດຍ 10 ໂລ ອັນຍາ 10 ໂລ ໂດຍ ພາກລົງມານຳເຂົາເຈົ້າ. ໂດຍ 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 ຝາກມາໃຫ້. ໂດຍ ເນາະ ມື້ນີ້ນີ້ແມ່ນບໍ່ໄດ້ໄປໃສມື້ນີ້ເນາະ? ໂດຍ ໄປອັນເຮືອນພີ ແລ້ວກໍລົບມາ ຍາລູກນ້ອຍນະ ອາຍເຂົາເຈົ້າ. ໂດຍ ໂດຍ ບໍ່ໄດ້ໄປເນາະ ຖ້າໄປກໍຍາກກວ່ານີ້ອີກ. ໂດຍ ບໍ່ຈັບລູກ ບໍ່ຈັບ ມັນແຕກໃສ່ມືໄດ້. ແຕກໄດ້. ມັນແຕກໄດ້. ເນາະ ມື້ນີ້ກໍຝົນຊິຕົກພີ່ນ້ອງເນາະ ອົບເອົ້າແດ່ມື້ນີ້ ຖືວ່າຝົນຕົກດີທາງນີ້ເນາະ ຝົນຕົກມານີ້ກໍແມ່ນ ໂຫ ມັນ ຫົວໝົດເລີຍ. ໂດຍ ເອົາກັນສາມກາງ. ໂດຍ ແລ້ວຕອນນີ້ເຂົ້ານ້ຳເຈົ້າມີຈັກໂລເຈົ້າຕອນນີ້? ຕອນນີ້ ໄດ້ເຂົ້າເປົາໜຶ່ງ. ເຂົ້າສານບໍ່ນັ້ນນະ? ເຂົ້າເປືອກ. ເຂົ້າເປືອກ ໄປແທເພິ່ນ. ອໍ ເຮົາໄປຮັບຈ້າງນີ້ເພິ່ນເອົາເຂົ້າເປືອກ. ຮັບຈ້າງແຫຼະ ອັນໄດ້ໄປ 10 ມື້ແລ້ວເພິ່ນໃຫ້ເປົາໜຶ່ງ. 10 ມື້ໃຫ້ເປົາໜຶ່ງ? ໂດຍ. ເປົາເຂົ້າເປືອກນີ້ນະ? ໂດຍ. ປາ ຖືວ່າໄດ້ໜ້ອຍເດ້ເນາະ 10 ມື້ໃຫ້ເປົາເຂົ້າເປືອກ. ຖືວ່າເພິ່ນໄລ່ໃຫ້ໜ້ອຍເນາະ. ໂດຍ ມື້ ແຕ່ວ່າເຮົາກໍຕ້ອງເອົາ ຈຳເປັນເນາະ. ແນະ ຄັນບໍ່ໄປກໍບໍ່ມີແນວກິນສູ່ລູກກິນອີ່ຫຼີ. ຕ້ອງໄດ້ທຸກກໍຈົນຍອມໄປ. ໂດຍ ແລ້ວຕອນອັນວ່າຊິຄອດລູກນີ້ ມີໃຜມາຊ່ອຍເຈົ້າແດ່ຊະ ອັນຕັດແຮ່ຕັດຫຍັງ? ຂ້ອຍຕັດເອງ. ຕັດເອງ. ໄດ້ເພິ່ນຜູ້ເຖົ້ານັ້ນເບິ່ງ. ຕັດເອງ. ທີແລກນະຄິດວ່າຊິໄປຄອດໂຮງໝໍບໍ່? ມີຄິດ ມັນມີໄດ້ເງິນ ມີກະ ມີເງິນຢູ່ 2,000 ກີບ. ໂດຍ. 2,000 ກີບ 2,000 ກີບກະໄດ້ຊື້ ເວົ້າງ່າຍຊື້ຂະໜົມອົມເນາະ. ໂດຍ. ກ້ອນໜຶ່ງ ພີ່ນ້ອງເອີຍ ຊິໄປຫາໝໍກໍໄປບໍ່ໄດ້ ຕັດສິນໃຈຄອດຢູ່ນີ້ເລີຍ. ໂດຍ. ໂດຍ ໂດຍ ລຳບາກແຮງຢູ່ບໍ່? ໂດຍ. ຄືຕະຫຼອດ 12 ປີຢູ່ນີ້ນີ້ແມ່ນມີແຕ່ຫາເຊົ້າກິນຄ່ຳເນາະ? ໂດຍ. ແຕ່ວ່າຖືວ່າໜັກໜ່ວງເລີຍແຫຼະເນາະ. ໂດຍ. ແລ້ວກໍກັ້ນນ້ຳຕາບໍ່ຢູ່ ກໍຄືຍ້ອນ ທຸກ ຄວາມທຸກເນາະ ເນາະ. ຖ້າມື້ໃດເຮົາບໍ່ໄປຫາ ກໍຖືວ່າ ບໍ່ໄດ້ ບໍ່ໄດ້ກິນເນາະ ຕ້ອງດີ້ນລົນຫາ. ໂດຍ. ໃຫ້ໄດ້ເຂົ້າໄດ້ນ້ຳມາສູ່ລູກສູ່ເຕົ້າກິນ. ໂດຍ. ໂດຍ ຈັກເຮັດຈັ່ງໃດເນາະ ທາງລູກກະໄປຫາຂ້ອງກະປອມເພື່ອຊິໄດ້ມາຂາຍໂຕເທົ່າໃດກໍຈະວ່າ? ໂຕລະພັນ. ໂຕລະພັນ 2,000. ໂດຍ. ພໍໄດ້ຊື້ຢາກຊື້ກິນເລັກໆນ້ອຍໆເນາະ. ໂດຍ. ແຕ່ມັນກໍຊິໄດ້ພໍຊ່ຳໃດພີ່ນ້ອງເອີຍເນາະ. ມື້ໜຶ່ງມີຕ່ຳຫັ້ນ 10,000 ລູກຂ້ອຍໄດ້. ເງິນ 10,000 ກະຂະໜົມ ຄຳມີກະໄດ້ຢູ່ສອງຫໍ່ເນາະ. ໂດຍ. ຫໍ່ 5,000 ປະມານນີ້ເນາະ. ຈັ່ງໃດກະສູ້ໆເດີ. ໂດຍ. ຈັ່ງໃດຊະເນາະ. ໂດຍ. ແຕ່ວ່າພວກນ້ຳພວກຫຍັງເຮົາເສຍນີ້ໄດ້ຊະນີ້ ເຮົາໃຊ້ນ້ຳເພິ່ນນີ້ ແລະ ເດືອນໜຶ່ງ 4,000 ມີອາບ ຢ້ານນັ້ນມັນເງິນແຫ້ງ. ອໍ ເດືອນໜຶ່ງ ໄຟກະມອດ ກິນເຂົ້າແລ້ວມອດ. ກິນເຂົ້າແລ້ວມອດໄວ້. ໂດຍ ເດືອນໜຶ່ງ 16,000. ເດືອນໜຶ່ງ 16,000 ນີ້ຄື ລາງເທື່ອມີທັນກະຕິດໜີ້. ໄປເອົາແຮງສູ້ ເຮັດວຽກໃຫ້ເພິ່ນ. ໂດຍ ໂດຍ ນ້ຳນີ້ຄືໃຊ້ແບບໃດຊະ ເດືອນ 4,000 ນີ້ເຮົາ ເນຍ ເຮັດແຕ່ກິນ. ເຮັດແຕ່ກິນ. ໂດຍ ກໍຈຳເປັນອະໄລ ຄັນຝົນຈະຕົກນີ້ກໍຕົ້ງເອົາເສື້ອຝົນໃຫ້ມັນເຕັມ. ໃຊ້ຫຼາຍໂພດ ເງິນຫຼາຍໂພດ ເຮົາໄມ່ໄດ້ຫຶ້ນ. ບໍ່ມີເງິນຈ່າຍ. ໂດຍ ບໍ່ມີເງິນຈ່າຍເພິ່ນ. ເງິນມັນຫາຍາກອີ່ຫຼີເດ້ພີ່ນ້ອງເນາະ ຫາຍາກສຸດໆເລີຍລະ ແບບວ່າ ຄັນມີຖົງມີຖັນນະລີ ກໍຈຳເປັນຜູ້ເຈົ້າຂອງນຳ ເຈົ້າຂອງດິນອອກກ່ອນ ແລ້ວກໍຫາເງິນແທນເພິ່ນ. ກິນກະກິນນ້ຳອັນນີ້ບໍ່? ມີ ກິນນ້ຳອະນາໄມ. ກິນນ້ຳອະນາໄມ. ໂດຍ. ຊື້ເປັນຕຸກໃຫຍ່ເອົາເນາະ. ໂດຍ ມັນຈະເຫິງໆແດ່ ຄັນວ່າ ໂດຍ ໂດຍ ເນາະ ບໍ່ຈັບລູກ ບໍ່ຈັບ. ນາລູກລອຍ ນັ່ງລົງ ນັ່ງລົງ. ນັ່ງ ນັ່ງ ລົງ ນັ່ງລົງ. ເນາະ ນີ້ຕອນໄປອັນນີ້ລຳບາກ. ລຳບາກນຳຜູ້ນີ້ເນາະ. ໝົດສາມ ໄມ່ໄດ້ເຄີຍໄປໂຮງໝໍ ໄມ່ໄດ້ເງິນ. ເຈົ້າໄດ້ລູກສາມຄົນແມ່ນບໍ່? ໂດຍ ຜູ້ໜຶ່ງລະຢູ່ນຳຍ່າ ຜູ້ໜຶ່ງກໍໄດ້ຫ້າເຫີນ. ຜູ້ທີສອງກໍໄດ້ຫ້າເຫີນ ຜູ້ທີສາມກໍໄດ້ ຜູ້ທີ ແຕ່ວ່າຜູ້ອັນນ່າຄົນແລກນີ້ໄດ້ຢູ່ເຮືອນຍ່າບໍ່? ໂດຍ. ແຕ່ວ່າໂຕຢູ່ນຳຍ່າເລີຍ? ໂດຍ ຢູ່ນຳຍ່າເລີຍ ຍ່າເອົາໄດ້ອັນຜູ້ໜຶ່ງແຫຼະ ຜູ້ທີສອງແຫຼະ ເຂົ້າຂະແຫຼງແກງຂັນໝໍ້ແຫຼະ ຍ່າເອົາເລ້ງເສຜູ້ນັ້ນ. ແລະມາໄດ້ຜູ້ນີ້ອີກ ແລະໄດ້ຜູ້ນີ້ແຫຼະ ໄດ້ເງິນ 2,000 ຈະໄປຫາລົດເຂົາກໍມີກ້າ ຈະໄປໂຮງໝໍກໍມີກ້າ ເຂົາຈະມາຕັດແຮ່ໃຫ້ເຫີນກໍມີເຫີເຂົ້າມາ ໄມ່ໄດ້ເງິນຈັກກີບ ຕັດແຮ່ກໍ 350,000. ຄ່າຕັດສາແຮ່ເນາະ. ໂດຍ. ແລ້ວບັດນີ້ເຈົ້າກໍເລີຍຕັດສິນໃຈບໍ່ໃຫ້ເພິ່ນຕັດໃຫ້? ບໍ່ ນັ່ງເພື່ອຖ້າມັນອອກຈົນ 2 ຊົ່ວໂມງຈຶ່ງອອກ. ອັນແຮ່ຫັ້ນບໍ່? ໂດຍ. ອັນນີ້ບໍ່ລູກເຈົ້າ? ບໍ່. ໂດຍ ໂດຍ ຄຳວ່າເຮົາໄປຫາໝໍນີ້ມັນກໍຊິອອກໄວແຮ່ຫຍັງເນາະ. ອອກໄວແລ້ວ ບໍ່ມີເງິນ ບໍ່ກ້າໄປ ລົດເຂົາກໍບໍ່ກ້າໄປຫາ. ໂດຍ ໂດຍ ຈັ່ງໃດເນາະ ເຂົ້າຂາດແລງ ແກງຂາດໝໍ້ ບໍ່ໄປຫາມື້ໜຶ່ງກໍແມ່ນ ຄືແບບວ່າບໍ່ໄດ້ກິນໂລດເນາະ. ໂດຍ. ຕ້ອງໄປຫາ ໄປຫາທຸກມື້. ຫາທຸກມື້. ໂດຍ. ມື້ໄດ້ກໍໄດ້ ມື້ໄມ່ໄດ້ແລ້ວກໍມາລະລະ. ຫຼັກໆເລີຍນີ້ເຈົ້າໄປຫາຫຍັງ ໄປເຮັດຫຍັງ? ອີງຕາມເຂົາບອກໄປດຳນາ ໄປດຳນານຳເຂົາ ເຂົາບອກໄປເສຍຫຍ້າ ໄປເສຍຫຍ້ານຳເຂົາ ມີແຕ່ເຮັດ. ຄືແບບວ່າມັນບໍ່ມີງານປະຈຳເນາະ? ບໍ່. ມີແຕ່ໄປເລື້ອຍໆ ມີແບບວ່າ ໂດຍ ເພິ່ນ ໃຜມາຫາແລ້ວໄປ ໃຜບໍ່ຫາແລ້ວກໍແລ້ວ ບໍ່ມີງານປະຈຳນະ. ໂດຍ ໂດຍ. ເວົ້າແລ້ວກໍນັ່ງລະຖ້າແຕ່ງານເຂົາມາຫາ ເພາະຄັນເຂົາມາຫາແລ້ວດີໃຈ ເພາະໄດ້ເຂົ້າກິນ. ບາງເທື່ອກໍບໍ່ເອົາເງິນ ເອົາເຂົ້ານຳເຂົາ. ມື້ນີ້ເອົາເຂົ້າ ບາງເທື່ອມື້ອື່ນເອົາເງິນ ຢ້ານເຂົາເກັບນັ້ນເກັບນີ້. ໂດຍ ໂດຍ. ເອົາເນາະ ບ່າວບຸນກໍມາຕາມຄຳ ອັນນ່າ ແນວ ທາງໄທບ້ານເພິ່ນແນະນຳມາ ພີ່ນ້ອງເນາະ. ໂດຍ ເພິ່ນກໍເລີຍແວະເຂົ້າມາເບິ່ງ ມາຖາມຕາມຫາ ທາງເອື້ອຍນີ້ຊື່ ສຸວັນນາລີ. ສຸວັນນາລີເນາະ ເປັນຄົນເມືອງນອງເນາະ. ໂດຍ. ມາອາໄສຢູ່ກັບຜົວ. ໂດຍ. ຜົວຈັກປີແລ້ວຜົວ? ຜົວ 34. 34. ອໍ ໂດຍ ກໍໄລ່ເລ່ຍກັນເນາະ. ໂດຍ. ແຕ່ວ່າຕ້ອງໄປຊຸມື້ເນາະ. ໂດຍ. ບໍ່ໄປກໍບໍ່ມີກິນ. ໂດຍ ໂດຍ ໂດຍ. ບໍ່ໄປກໍບໍ່ມີຢູ່ມີກິນເນາະ ຕ້ອງຈຳເປັນໄປ. ໂດຍ. ເອົາຊະ ພີ່ນ້ອງເອີຍເນາະ ບ່າວບຸນກໍມີແຕ່ຊິເອົາເງິນໃຫ້ລາວພໍໄດ້ຊື້ເຂົ້າຕື່ມກັນນີ້ເດີ ຊັ້ນເດີ. ໂດຍ. ຈັ່ງໃດພີ່ນ້ອງກໍຊ່ອຍເລັກໆນ້ອຍໆແຫຼະ ບ່າວບຸນກໍມີບໍ່ຫຼາຍເດີ. ໂດຍ. ມີແຕ່ພໍໄດ້ບັນເທົາທຸກເດີ. ຂອບໃຈເດີ ໂດຍ ໂດຍ. ສູ້ໆເດີ ຈັ່ງໃດກໍເດີ. ໂດຍ ສາທຸ. ເຮັດຈັ່ງໃດເນາະ. ໂດຍ ໂດຍ. ລົມຫາຍໃຈຍັງບໍ່ສິ້ນສຸດ ຕ້ອງດີ້ນລົນຕໍ່ໄປເນາະ. ໂດຍ. ຈັ່ງໃດກໍສູ້ໆກັນແຫຼະ. ໂດຍ. ຈັ່ງໃດຊະ ປ້າຈະຈັ່ງໃດເຮົາກໍຖ້າມີໂອກາດດຽວຊິໄດ້ມາຫາໃໝ່ເດີ. ໂດຍ. ສູ້ໆເດີ ໂດຍ ຢູ່ດີມີແຮງເດີ. ໂດຍ. ໂດຍ ໂດຍ ສະບາຍດີ. ຂອບໃຈ. ໂດຍ ໂດຍ. ໂດຍ. ສູ້ໆຫັ້ນແຫຼະເນາະ. ໂດຍ. ເຂັ້ມແຂງໄວ້. ສາທຸ. ໂດຍ ໂດຍ. ເອົາເຂົ້າ ຂໍໄມແດ່. ດູ ນີ້ແຫຼະເນາະ ບ່ອນເຮັດຢູ່ເຮັດກິນນີ້ເນາະ. ໂດຍ. ຄົວຕາບເອົາເບິດເລີຍ. ໂດຍ. ໂອ້ ບໍ່ຢ້ານໄຟໄໝ້ບໍ່ແບບນີ້? ມັນບໍ່ໄດ້ ບໍ່ມີ ບໍ່ໄດ້ເຮັດອັນນັ້ນ. ອັນທາງນັ້ນນະແມ່ນຫ້ອງນອນເຈົ້າ? ໂດຍ. ໂອ້ ມີແຕ່ບ່ອນ ຕາບໝົດນະ ແຕ່ເຖິງນັ້ນແຫຼະ. ຕາບໝົດເລີຍເນາະ? ໂດຍ. ຂໍໂທດເດີ ຂໍໂທດເດີ ເບິ່ງແດ່. ໂອ້ ພີ່ນ້ອງເອີຍ ເອີຍເນາະ ກັ້ນໜ້ອຍໜຶ່ງ. ໂດຍ. ໄປຊະເນາະ ມີແຕ່ເຮົາເດີນທາງກ່ອນເດີ. ໂດຍ ໂດຍ ໂຊກດີເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ສະພາບນີ້ແຫຼະ ຂ້າງໃນໂຫດ ພີ່ນ້ອງເອີຍເນາະ ມີແຕ່ບ່ອນຕາບດິນດອນຕອນຫຍ້ານີ້ກໍອາໄສຢູ່ເພິ່ນ ພີ່ນ້ອງເອີຍເນາະ. ຢູ່ 12 ປີແລ້ວ ກໍຍັງບໍ່ມີຫຍັງດີຂຶ້ນ ເອົາວ່າ ນີ້ແຫຼະເນາະ ຫຼັງນ້ອຍໆເນາະ. ເອົາ ພີ່ນ້ອງເອີຍເນາະ ຟ້າຝົນກໍຊິຕົກແລ້ວເດ້ ພີ່ນ້ອງເອີຍເນາະ. ຖ້າຝົນຕົກມາ ລົມແຮງໆນີ້ກໍຢູ່ບໍ່ໄດ້ຄືວ່ານະ ພີ່ນ້ອງເອີຍເນາະ. ຖືວ່າໜັກໜ່ວງຢູ່ ບໍ່ໄປຫາກໍບໍ່ໄດ້ກິນເນາະ. ເຂົ້າໄປລາວຍັງບໍ່ທັນໃດກໍໄຫ້ນ້ຳຕາແຕກນ້ຳຕາແຕນ ພີ່ນ້ອງເອີຍເນາະ. ຕອນຊິຄອດລູກມີເງິນຢູ່ 2,000 ກີບເນາະ ບໍ່ກ້າໄປຫາໝໍ ແລ້ວກໍບໍ່ກ້າຊິຄິດອີກ ຕັດສາຍຫຸ້ມສາຍແຮ ຕັດອີກທຸກຢ່າງຢູ່ໃນນີ້ ພີ່ນ້ອງເອີຍເນາະ. ກໍຍ້ອນຄວາມຈົນ ພີ່ນ້ອງເອີຍເນາະ ຄວາມຈົນນີ້ເຮົາໄປໃສກໍບໍ່ໄດ້ເນາະ ມີແຕ່ເຮັດເອງທຸກຢ່າງ ບໍ່ວ່າຊິອີ່ຫຍັງກໍຕາມ ພີ່ນ້ອງເນາະ ຈຳເປັນເດ້. ໄປຊະພີ່ນ້ອງເນາະ ມີແຕ່ສຳລັບມື້ນີ້ ບ່າວບຸນກະໄດ້ເຂົ້າມາຕາມຄຳແນະນຳເນາະ ແຕ່ບ້ານເພິ່ນວ່າໜັກສຸດເຂດນີ້ ພີ່ນ້ອງເນາະ ບໍ່ໄປຫາກໍບໍ່ໄດ້ກິນ ອາໄສກິນເຂົ້າວັດເນາະ ມື້ໃດທີ່ວ່າທາງອາຍາເພິ່ນຝາກມາໃຫ້ເນາະ ຖ້າວ່າເພິ່ນບໍ່ໄດ້ຝາກມາໃຫ້ ກໍຕ້ອງຫາເຊົ້າກິນຄ່ຳ ໄປເຮັດຈົນວ່າ 10 ມື້ໄດ້ເຂົ້າຢູ່ໜຶ່ງກະສອບ ກໍເປັນກະສອບເຂົ້າເປືອກຊ້ຳ ພີ່ນ້ອງເນາະ ມາສີມັນກໍຊິໄດ້ບໍ່ຫຼາຍ ພີ່ນ້ອງເນາະ. ໄປຊະ ມື້ນີ້ກໍລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງເນາະ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ ພີ່ນ້ອງເນາະ. ສຳລັບມື້ນີ້ໄປແລ້ວ ພີ່ນ້ອງ ສະບາຍດີ ຝົນຊິຕົກແລ້ວປະ.